ນ. ກະສະບາຍດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລີອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ກະມື້ນີ້ກະຢູ່ໃນບ້ານພີ່ນ້ອງ ກະເປັນບຸນຄຳບ້ານຂອງຊົນເຜົ່າໄຕດຳເນາະພີ່ນ້ອງເນາະ. ກະຈະພາທຸກໆທ່ານໄປເບິ່ງວ່າຮີດຄອງປະເພນີຂອງຊົນເຜົ່າໄຕດຳນີ້ ມັນຈະມີກິດຈະກຳມັນຫຍັງແດ່ເນາະ. ເຮົາຈະເລາະໄປຕາມໝູ່ບ້ານນີ້ ວ່າມັນຈະມີມັນຫຍັງ ເຂົາເຈົ້າຈະເຮັດມັນຫຍັງເນາະ. ໄປເບິ່ງນຳກັນເນາະພີ່ນ້ອງເນາະ, ໄປຕິດຕາມໄປເລີຍ. ກະຄືໝູ່ບ້ານຈະຕ້ອງໄດ້ປິດເນາະທ່ານຜູ້ຊົມເນາະ, ໝູ່ບ້ານຈະຕ້ອງໄດ້ປິດແບບນີ້ເລີຍ ເພື່ອບໍ່ໃຫ້ຄົນນອກຫັ້ນເຂົ້າມາເນາະ. ຄົນນອກນີ້ບໍ່ໃຫ້ເຂົ້າມາ, ຄົນໃນກໍບໍ່ໃຫ້ອອກເນາະພີ່ນ້ອງເນາະ. ເນາະທ່ານຜູ້ຊົມ, ດຽວນີ້ເຮົາກໍເຫັນອັນນ່າທີມຍິງເນາະພີ່ນ້ອງເນາະ, ເຂົາເຈົ້າຈັກເຮັດມັນຫຍັງກໍບໍ່ຮູ້ເດີພີ່ນ້ອງເດີ. ໄປເບິ່ງ ເບິ່ງວ່າເຂົາເຈົ້າເຮັດມັນຫຍັງ. ອັນນີ້ເປັນກິລາຂອງຜູ້ຍິງເນາະພີ່ນ້ອງເນາະ. ອັນນີ້ເປັນກິລາຂອງແມ່ຍິງເນາະທ່ານຜູ້ຊົມເນາະ. ເອີຍ ຖືກແທ້. ກໍຈະແບ່ງເປັນສອງທີມທ່ານຜູ້ຊົມ, ທີມໜຶ່ງເປັນຜູ້ຕັ້ງ ທີມໜຶ່ງເປັນຜູ້ຍິງ. ຫຼັງຈາກທີ່ວ່າເສຍກໍສະຫຼັບໄປປ່ຽນກັນ. ເອີຍ ເອົາແນ່ໆ ໂອ້ຍ ມາເຮັດແທ້ ມາເຮັດແທ້. ໂອ້ຍ ເສຍ ໂອ້ຍ ກໍຫ້ອງທີ່ໃສ ໃຈເປັນເມັດມືເຮົານະ. ນອນກໍຍັງເປີດມືຖືຟັງໃຫ້ກໍລະແລະຊິກະ ມິນເລີຍ ຢາກນອນກໍເປີດ ເປີດ ເປີດ ມັນຫິວ ນອນແນ່ ນອນກໍດ່າ. ເອີ ປິນຕາຫູໃຫຍ່ເລີຍເນາະ. ແມ່ນບໍ່ຈັງຍາກເທົ່າໃດ ມາເຕະໃສ່ລະບາຍ ນີ້ເພິ່ນ ເບິ່ງຢູ່ນີ້ ທາງຈີນກໍໃຫ້ມັນກິນເນາະ ແມ່ ເປັນປາຄົນເຮົາແຫຼະ ຕຳກໍວ່າຕຳນ້ອຍເນາະ ຕຳນ້ອຍເນາະ ເຮົາກໍເຫັນນະ ຄົນເຮົາໃຫ້ບໍ່ໄດ້ທີ່ຄົນທີ່ໜ້າເຮົາໄດ້ລົງເນາະ ກິນຂອງນ້ຳມັນລົງໄດ້. ເອີ ແມ່ໄປແມ່ ເອີ ຄືຫາຜົວມັນລະ ໄວ ໄວໂອ້ຍ ເອົາເຕັມໄປແຮງ ເອົາມັນມາ ກໍຄືຖ້າວ່າເຮັດບໍ່ໄດ້ກໍຄືຕ້ອງໄດ້ປ່ຽນກັນໄປເຮັດເນາະທ່ານຜູ້ຊົມ ປ່ຽນກັນ. ບໍ່ມີອັນນັ້ນນະ ລັກຖານ ລັກຖານ ເນາະ. ອັນນີ້ແມ່ນທີມທຳອິດທີ່ເຮົາເຫັນເນາະທ່ານຜູ້ຊົມເນາະ. ດຽວເຮົາຈະໄປຊອກອີກໃນບ້ານ ເຈົ້າວ່າຈະມີຈັກຄົນທີ່ເຂົາເຈົ້າຫຼິ້ນແບບນີ້ເນາະທ່ານຜູ້ຊົມເນາະ. ໄປຊອກເບິ່ງນຳກັນເລີຍ. ກໍຄືທາງເຂົ້າບ້ານຕ້ອງໄດ້ປິດແບບນີ້ເນາະທ່ານຜູ້ຊົມເນາະ. ອັດທາງເນາະພີ່ນ້ອງເນາະ. ດຽວເຂົ້າໄປໃນບ້ານເລີຍ. ເນາະທ່ານຜູ້ຊົມ ດຽວນີ້ເຮົາກໍໄດ້ຍິນສຽງຊາວໆຢູ່ຫັ້ນແຫຼະ ໜ້າຈະແມ່ນອີ່ຫຼິ້ນໝາກແຫຼະຄືເກົ່າ. ດຽວເຮົາໄປເບິ່ງນະທ່ານຜູ້ຊົມເນາະ. ໂອ້ ຫຼາຍຄົນບໍ່ນີ້ນະທ່ານຜູ້ຊົມເອີຍ ຄົນເຖົ້າຄົນແກ່ຈໍຢູ່ນີ້ໝົດເລີຍ. ເອົາໄປເບິ່ງເນາະ. ໂອ້ ເປັນຕາມ່ວນເດ້ ຟ້ອນລະ. ນີ້ທ່ານຜູ້ຊົມ ເອົາໝາກແຫຼະໃສ່ຕີນເດ້ພີ່ນ້ອງ. ເອົາບໍ່ຖືກ ໄມ່ເຫັນແລ້ວນະ ຜູ້ໃດເຈ້ ຜູ້ໃດ ຜູ້ໃດ ຕອນນີ້ເມຍເຮົາແກ່ນໂກຊະດຽວຫຼອກ. ແມ່ນລະ ແມ່ນລະ ແມ່ນ ແມ່ນ ຂຽນລູກມັນຂຶ້ນມາ. ອັນນີ້ເປັນອັນນ່າ ເອົາ ນາງລຳ ຟ້ອນເລີຍ ຟ້ອນ. ກະຫຼິ້ນແບບເກົ່ານະພີ່ນ້ອງເນາະ ເຮົາກໍຍັງບໍ່ເຂົ້າໃຈດີປານໃດ ກໍລອງຕິດຕາມໄປນຳກັນຍາວໆເລີຍ. ກໍຈະແບ່ງອອກເປັນສອງທີມເນາະ ແຕ່ວ່າທີມນີ້ຈະຫຼາຍກວ່າແຕ່ກີ້ຫັ້ນ ສອງ ສີ່ ຫົກ ຫົກຄົນເນາະ ຫົກຄົນຕໍ່ຫົກຄົນ. ເນາະ ກໍຄືເກົ່າເນາະ ຖ້າວ່າເຮັດບໍ່ໄດ້ກໍຕ້ອງໄດ້ປ່ຽນກັນເນາະທ່ານຜູ້ຊົມ ປ່ຽນກັນຄືເກົ່າ. ເນາະທ່ານຜູ້ຊົມ ດຽວນີ້ກໍເປັນທີມໜຶ່ງທີ່ວ່າຢູ່ໃນນີ້ ກໍຈະມີຫົກຄົນເຂົາເຈົ້າເນາະ ຫຼິ້ນນຳກັນ ກໍເຮົາໄປຊອກອີກບ່ອນອື່ນ ວ່າຈະມີຄົນຫຼິ້ນຈັກບ່ອນເນາະ ໃນໝູ່ບ້ານແຫ່ງນີ້ເນາະ ໄປຊອກນຳກັນເລີຍທ່ານຜູ້ຊົມ. ມີຂາຍຂະໜົມພ້ອມ ຊູບູໃສ່ມາສາງອະ ຢູ່ກໍໄດ້ ເອີ. ເນາະ ໂຕນີ້ກໍເປັນກິລາຂອງຜູ້ຊາຍເນາະທ່ານຜູ້ຊົມ ກໍຄືໝາກຄາງ. ສີດີໄໝ? ເນາະທ່ານຜູ້ຊົມ ກິລາຂອງຜູ້ຊາຍກໍເປັນປະມານນີ້ເນາະ ຈະຮຸນແຮງໜ້ອຍໜຶ່ງ ເຂົາເອີ້ນວ່າຈິກໝາກຄາງເນາະພີ່ນ້ອງ. ເຮົາໄດ້ສາມບ່ອນເນາະທ່ານຜູ້ຊົມ ມື້ນີ້ນະ ເຮົາກໍຈະຊອກໄປອີກເນາະ. ໂອ້ ກະເຮົາກໍຊອກມາໄດ້ສາມບ່ອນເນາະ ທີ່ເຂົາເຈົ້າຫຼິ້ນກະສິກຳເນາະ ເນາະ ກະເຂົາຈິກໝາກຄາງນີ້ ມັນຈະມານີ້ພີ່ນ້ອງ ເກືອບຖືກຫົວພີ່ນ້ອງ. ກະເຮົາກໍໄດ້ຊອກໄປອີກວ່າໝູ່ບ້ານຂອງເຮົານີ້ຈະຫຼິ້ນຢູ່ຈັກບ່ອນເນາະ ດຽວໄປເບິ່ງນຳກັນເລີຍ ຕິດຕາມໄປຍາວໆ ພີ່ນ້ອງເອີຍ. ເຮົາກໍເຫັນອີກທີມໜຶ່ງທ່ານຜູ້ຊົມ ກໍຈະເປັນທີມຂອງບ່າວສາວເນາະ ເຂົາເຈົ້າຫຼິ້ນນຳກັນພີ່ນ້ອງ ແລະ ແຫຼະພີ່ນ້ອງ ໄປຊອກອີກ. ເຈົ້າເນາະ ທ່ານຜູ້ຊົມ ກະບ່າວລີກໍຊອກໄປຈົນທົ່ວບ້ານແລ້ວພີ່ນ້ອງ. ກະຊ່ວງນີ້ມັນເປັນຊ່ວງທີ່ວ່າພະຍາດໂຄວິດລະບາດເນາະ ເຂົາເຈົ້າບໍ່ໃຫ້ເຕົ້າໂຮມຫຼາຍເນາະ ກະເຫັນແຕ່ສອງສາມບ່ອນ. ເບິ່ງຕອນແລງຈະຊອກອີກ ປະເພດກິລາຂອງຜູ້ຊາຍເນາະ ມັນຍັງບໍ່ເຫັນທີ່ວ່າຈະໆທີ່ເຂົາຫຼິ້ນເທື່ອເນາະ ທ່ານຜູ້ຊົມເນາະ. ກະຖ້າເບິ່ງຕອນແລງເຂົາເຈົ້າຫຼິ້ນ ກະບ່າວລີຈະໄປອັບເດດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ສຳລັບທ່ານໃດທີ່ມັກໃນຄລິບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ກັບບ່າວລີໄດ້ສ້າງຄລິບຕໍ່ໄປ ທ່ານຜູ້ຊົມ. ກະສຳລັບຄລິບນີ້ກໍເອົາໄວ້ສ່ຳນີ້ເນາະ ຢູ່ກັບໜ້າປະຕູທີ່ວ່າກັນຄົນບໍ່ໃຫ້ຄົນເຂົ້າມານີ້ເນາະ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມ.